ໂດຍຜັນຂະຫຍາຍແຈ້ງການຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສະບັບເລກທີ 8595/ຍທຂນວ ລົງວັນທີ 18 ພະຈິກ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງທຸກພາກສ່ວນຊາບວ່າ ກ່ຽວກັບບົດແນະນຳການນຳໃຊ້ເສັ້ນທາງ ທີ່ໄດ້ມີການປັບປ່ຽນທິດທາງການສັນຈອນຕາມເສັ້ນທາງ ເພື່ອອຳນວຍຄວາມສະດວກໃນການແລ່ນລົດເມ BRT ໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ ທີ່ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ດຳເນີນການຈັດຕັ້ງປະຕິບັດໜ້າວຽກສຳເລັດແລ້ວ ເປັນຕົ້ນ ໜຶ່ງ ການປູຢາງອັດສະຟານ, ສອງ ຕິດຕັ້ງປ້າຍຈະລາຈອນ, ປ້າຍເຕືອນ, ປ້າຍກຳນົດ, ປ້າຍຫ້າມ ແລະ ອື່ນໆ, ສາມ ຕິດຕັ້ງ ແລະ ປັບປຸງລະບົບໄຟຈະລາຈອນ, ສີ່ ແຕ້ມເສັ້ນຈະລາຈອນ ແລະ ລູກສອນຊີ້ບອກທິດທາງໃສ່ພື້ນຖະໜົນຕາມເສັ້ນທາງທີ່ເປັນເປົ້າໝາຍປັບປ່ຽນທິດທາງການສັນຈອນ ເພື່ອຮອງຮັບໃຫ້ແກ່ການລະບາຍການສັນຈອນໃນການເປີດໃຫ້ບໍລິການລົດເມດ່ວນ BRT ໃຫ້ມີຄວາມໂລ່ງລ່ຽນ, ຫຼຸດຜ່ອນບັນຫາລົດຕິດ. ສະນັ້ນ, ຈຶ່ງຂໍແນະນຳໃຫ້ຜູ້ນຳໃຊ້ລົດ, ໃຊ້ຖະໜົນ ປະຕິບັດດັ່ງນີ້. ໜຶ່ງ ຂໍ້ມູນເສັ້ນທາງ. ຖະໜົນດອນຈັນ ແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ ຈາກເດີມເປັນການສັນຈອນທິດທາງດຽວ ວັນເວ ຂາລົງ ປ່ຽນມາເປັນສອງທິດທາງ ທູເວ ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ຈະເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທ່າຂາວ ແລະ ຖະໜົນທ່າເດື່ອໄດ້ ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທ່າຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ຖະໜົນຟາງງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ ຈາກເດີມເປັນການສັນຈອນທິດທາງດຽວ ວັນເວ ຂາຂຶ້ນ ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອເທົ່ານັ້ນ. ຖະໜົນເຈົ້າອານຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟາງຸ່ມ ຈາກເດີມເປັນການສັນຈອນທິດທາງດຽວ ວັນເວ ຂາລົງ ຂັບຂີ່ຈາກຖະໜົນຟາງຸ່ມ ລົງມາຫາໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ປັດຈຸບັນໄດ້ປ່ຽນມາເປັນທິດທາງດຽວ ວັນເວ ຂາຂຶ້ນ ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟາງຸ່ມເທົ່ານັ້ນ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟາງຸ່ມ ຫາຖະໜົນເສດຖາທິລາດ ຈາກເດີມເປັນການສັນຈອນທິດທາງດຽວ ວັນເວ ໄດ້ປ່ຽນມາເປັນສອງທິດທາງ ທູເວ ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟາງຸ່ມ ຫາຖະໜົນສາມແສນໄທ ຈາກເດີມເປັນການສັນຈອນທິດທາງດຽວ ວັນເວ ໄດ້ປ່ຽນມາເປັນສອງທິດທາງ ທູເວ ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ຖະໜົນມານທາຕຸລາດ ເລີ່ມແຕ່ຖະໜົນຟາງຸ່ມ ຫາຖະໜົນສາມແສນໄທ ຈາກເດີມເປັນການສັນຈອນທິດທາງດຽວ ວັນເວ ໄດ້ປ່ຽນມາເປັນສອງທິດທາງ ທູເວ ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ຖະໜົນກາລີນີ ຕັ້ງໜ້າສະຖານທູດຝຣັ່ງ ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ ຈາກເດີມເປັນການສັນຈອນທິດທາງດຽວຂາລົງ ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ ທູເວ ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ ແລ້ວໄປຕາມຈຸດປະສົງ ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ Two Way ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງ ຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປ ແມ່ນນຳໃຊ້ທິດທາງດຽວ One Way ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດໄດ້, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດ ຫາໄຟອຳນາດແພດສາດບໍ່ໄດ້, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາຈາກເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ແຕ່ຫ້າມລ້ຽວຊ້າຍຂຶ້ນໄປຫາຖະໜົນມະໂຫສົດ. ສອງ ການຈັດຕັ້ງປະຕິບັດ. ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ເປັນເຈົ້າການໃນການລົງປະຈຳແຕ່ລະເສັ້ນທາງ, ແຕ່ລະຈຸດທີ່ມີການປັບປ່ຽນທິດທາງການສັນຈອນ ເພື່ອແນະນຳ ແລະ ອຳນວຍຄວາມສະດວກໃຫ້ສັງຄົມ, ຜູ້ນຳໃຊ້ລົດ, ໃຊ້ຖະໜົນ ເຂົ້າໃຈໃນການນຳໃຊ້ຕົວຈິງ. ມອບໃຫ້ກອງຄຸ້ມຄອງການຂົນສົ່ງໃນຕົວເມືອງ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງ ນະຄອນຫຼວງວຽງຈັນ BRT ແລະ ນັກຂ່າວສື່ມວນຊົນ ຮ່ວມກັນລົງໂຄສະນາເຜີຍແຜ່ໃຫ້ສັງຄົມ, ຜູ້ນຳໃຊ້ລົດ, ໃຊ້ຖະໜົນ ຮັບຮູ້, ເຂົ້າໃຈ ແລະ ໃຫ້ການຮ່ວມມືໃນການຈັດຕັ້ງປະຕິບັດຕົວຈິງ ແລະ ຕ້ອງມີການຕິດຕາມກວດກາ, ປະເມີນຜົນການຈັດຕັ້ງປະຕິບັດ ແລະ ລາຍງານຜົນການຈັດຕັ້ງປະຕິບັດແຈ້ງການສະບັບນີ້ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ທຸກໜຶ່ງອາທິດ. ບົດແນະນຳສະບັບນີ້ ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນໃນສັງຄົມ ເພື່ອຊາບ ແລະ ຈັດຕັ້ງປະຕິບັດຕາມບົດແນະນຳສະບັບນີ້ຢ່າງເຂັ້ມງວດ. ລັດຖະມົນຕີ ຍທຂ ສັ່ງເລັ່ງແກ້ໄຂບັນຫານ້ຳປະປານະຄອນຫຼວງວຽງຈັນ ຫຼັງພົບການຜະລິດຍັງບໍ່ພໍກັບຄວາມຕ້ອງການຂອງສັງຄົມ. ໃນຕອນບ່າຍວັນທີ 21 ກຸມພາ 2026, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງ ຍທຂ ພ້ອມຄະນະ, ເຊິ່ງມີຫົວໜ້າຫ້ອງການກະຊວງ, ຫົວໜ້າກົມນ້ຳປະປາ, ມີພະນັກງານວິຊາການ ໄດ້ລົງຕິດຕາມ ແລະ ຊຸກຍູ້ການສະໜອງນ້ຳປະປາພາຍໃນນະຄອນຫຼວງວຽງຈັນ, ໂດຍການຕ້ອນຮັບຂອງທ່ານ ໄຊຍາ ໄຊມົງຄຸນ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ເຊິ່ງມີຮອງຫົວໜ້າພະແນກ ຍທຂ ນວ ບໍລິສັດທໍ່ນ້ຳລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການລົງຕິດຕາມຄັ້ງນີ້ ໄດ້ຕິດຕາມເບິ່ງການກໍ່ສ້າງໂຮງງານຜະລິດນ້ຳປະປາບ້ານຍ່າພະ ເມືອງສີໂຄດຕະບອງ, ໂຮງງານຜະລິດນ້ຳປະປາບ້ານທາດຂາວ ເມືອງສີສັດຕະນາກ ແລະ ໂຮງງານຜະລິດນ້ຳປະປາຈີໄນໂມ. ໂອກາດດັ່ງກ່າວ, ທ່ານຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ລາຍງານສະພາບລວມການຜະລິດ ແລະ ສະໜອງນ້ຳປະປາໃນໄລຍະຜ່ານມາ, ພ້ອມທັງລາຍງານຂໍ້ສະດວກ ແລະ ສິ່ງທ້າທາຍໃຫ້ທ່ານລັດຖະມົນຕີຮັບຊາບ, ເຊິ່ງປັດຈຸບັນການຜະລິດ ແລະ ສະໜອງນ້ຳປະປາໃນນະຄອນຫຼວງວຽງຈັນມີ 3.7 ແສນເມັດກ້ອນຕໍ່ວັນ, ຂະນະທີ່ຄວາມຕ້ອງການແມ່ນມີເຖິງ 4 ແສນເມັດກ້ອນຕໍ່ວັນ. ພາຍຫຼັງການຮັບຟັງ, ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວວ່າ, ນ້ຳປະປາມີຄວາມສຳຄັນ ແລະ ຈຳເປັນທີ່ສຸດຕໍ່ການດຳລົງຊີວິດຂອງຄົນເຮົາ, ເຊິ່ງນະຄອນຫຼວງວຽງຈັນເປັນນະຄອນຫຼວງ ທັງເປັນໃຈກາງຂອງການພັດທະນາ, ຍິ່ງມີຄວາມຕ້ອງການນ້ຳປະປາຊົມໃຊ້. ເພື່ອຮັບປະກັນການສະໜອງນ້ຳປະປາໃຫ້ສັງຄົມໄດ້ຊົມໃຊ້, ຂ້າພະເຈົ້າເນັ້ນບາງບັນຫາຄື ໜຶ່ງ ການແກ້ໄຂບັນຫາສະເພາະໜ້າ ແມ່ນໃຫ້ເນັ້ນໃສ່ຈຸດທີ່ໂຮງງານຜະລິດໄດ້ແລ້ວ, ໂດຍສະເພາະໂຮງງານຜະລິດນ້ຳປະປາບ້ານຍ່າພະ ແມ່ນໃຫ້ສຸມໃສ່ຈັດຕັ້ງປະຕິບັດວຽກລະບົບທໍ່ກະຈາຍນ້ຳປະປາ. ຈຸດໃດທີ່ສາມາດຈັດຕັ້ງປະຕິບັດໄດ້ ແມ່ນໃຫ້ດຳເນີນການທັນທີ. ສ່ວນຈຸດທີ່ຍັງບໍ່ສາມາດຕົກລົງກັນໄດ້ ແມ່ນໃຫ້ກົມນ້ຳປະປາ, ພະແນກ ຍທຂ ນະຄອນ ແລະ ລັດວິສາຫະກິດນ້ຳປະປານະຄອນ ຮ່ວມມືກັນສຸມໃສ່ໃນການຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ, ຮັບປະກັນການສະໜອງນ້ຳໃຫ້ໄດ້ໄວ ເພື່ອປະຊາຊົນໄດ້ຊົມໃຊ້ນ້ຳສະດວກ. ສອງ ສຳລັບໂຮງງານຜະລິດນ້ຳປະປາທາດຂາວ ທີ່ການກໍ່ສ້າງສຳເລັດ 95% ແມ່ນໃຫ້ເອົາໃຈໃສ່ສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ ເພື່ອສະໜອງນ້ຳເຂົ້າໃນລະບົບທໍ່ສົ່ງໃນຕົວເມືອງໃຫ້ທັນການສະໜອງນ້ຳໃຫ້ພຽງພໍ. ສາມ ບັນຫານ້ຳຂອງບົກແຫ້ງ ແມ່ນໃຫ້ສົມທົບກັນຕິດຕາມຊອກຫາສາເຫດຕົ້ນຕໍທີ່ນ້ຳຂອງບົກແຫ້ງໄວ ແລະ ເລັ່ງແກ້ໄຂ, ໂດຍໃຫ້ຫ້ອງການກະຊວງເປັນໃຈກາງປະສານເບິ່ງຕື່ມກັບກະຊວງກ່ຽວຂ້ອງ, ໂດຍສະເພາະການປ່ອຍນ້ຳເຂື່ອນ ແລະ ອື່ນໆ. ພ້ອມນັ້ນໃຫ້ລັດວິສາຫະກິດຄົ້ນຄວ້າທາງເລືອກ ຫຼື ຈຳເປັນຕ້ອງມີລະບົບ ຫຼື ແຜນສຳຮອງອື່ນໆ ຕ້ອງກະກຽມໄວ້. ສີ່ ຕໍ່ກັບການແກ້ໄຂສະພາບນ້ຳປະປາຮົ່ວໄຫຼ ເຊິ່ງເປັນບັນຫາທີ່ທ້າທາຍ, ຕ້ອງໄດ້ພ້ອມກັນຄົ້ນຄວ້ານຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າມາຊ່ວຍ ຫຼື ຖອດຖອນບົດຮຽນຈາກເຂື່ອນມິດສາກົນ. ອາດຈະເລີ່ມສຳຫຼວດເປັນເຂດ ຫຼື ເປັນໂຊນໄປເລີຍ, ຕ້ອງແກ້ໄຂໃຫ້ຂາດຕົວຖາວອນ ແລະ ເປັນແຕ່ລະໄລຍະ. ທີ່ສຳຄັນແມ່ນໃຫ້ສັງຄົມເປັນເຈົ້າການກວດກາຕິດຕາມ ແລະ ມີສ່ວນຮ່ວມ. ພ້ອມນັ້ນ, ລັດຖະມົນຕີກະຊວງ ຍທຂ ຍັງໄດ້ເນັ້ນເຖິງບັນຫາໄລຍະຍາວ, ໂດຍສະເພາະແມ່ນບັນດາໂຮງງານທີ່ກຳລັງກໍ່ສ້າງ, ແມ່ນໃຫ້ຕິດຕາມຊຸກຍູ້ປະຕິບັດຕາມແຜນການທີ່ວາງໄວ້. ສຳລັບໂຄງການທີ່ໄດ້ເຊັນ MOU ໄປແລ້ວນັ້ນຕ້ອງໄດ້ກວດກາຄືນ, ໂຄງການທີ່ບໍ່ໄດ້ຖືກຈັດຕັ້ງປະຕິບັດແມ່ນໃຫ້ແກ້ໄຂ, ບໍ່ໃຫ້ກາຍເປັນການກົດໜ່ວງຖ່ວງດຶງການພັດທະນາ, ການສະໜອງນ້ຳປະປາໃນນະຄອນຫຼວງວຽງຈັນ. ເນື່ອງຈາກຄວາມຕ້ອງການນັບມື້ນັບເພີ່ມຂຶ້ນ, ໃນໄລຍະຍາວ ໃຫ້ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນເປັນເຈົ້າການວາງແຜນເປັນລະບົບ, ມີແຜນການກໍ່ສ້າງ, ແຜນນຳໃຊ້ງົບປະມານ, ໃຫ້ຄົ້ນຄວ້າເປັນຍຸດທະສາດ, ເປັນການສ້າງຄວາມພ້ອມເພື່ອຫັນໄປສູ່ການສ້າງແຜນຮອງຮັບແກ້ໄຂໄພພິບັດ ແລະ ອື່ນໆ. ພ້ອມນັ້ນ, ລັດຖະມົນຕີ ຍທຂ ຍັງເນັ້ນຄວາມຮັບຜິດຊອບຂອງມະຫາພາກ ກໍຄືກົມນ້ຳປະປາ, ພະແນກ ຍທຂ ນະຄອນ, ເອົາໃຈໃສ່ໃກ້ຊິດຕິດແທດກັບລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ເອົາໃຈໃສ່ໃຫ້ຄວາມຊ່ວຍເຫຼືອ ແລະ ແກ້ໄຂບັນຫາຕ່າງໆບໍ່ໃຫ້ແກ່ຍາວ, ທັງເປັນການຮັບປະກັນປະຕິບັດໜ້າທີ່ການເມືອງຂອງຕົນໃຫ້ປະສົບຜົນສຳເລັດ, ເຕີບໃຫຍ່ຂະຫຍາຍຕົວຂຶ້ນ. ທີ່ມາ, ຂ່າວເສດຖະກິດການຄ້າ.